ສະບາຍດີຍາມແລງໆ ພີ່ນ້ອງ. ປາດ ພີ່ນ້ອງເອີຍ ໝູມາແລ້ວບາດນີ້. ສາວຊຸມນີ້ກໍລົງມາຊ່ອຍງານເຮັດອັນບຸນແຈກເຂົ້ານຳພໍ່ໃຫຍ່ວອນ ເປັນພໍ່ເຖົ້າຂອງນ້ອງຊາຍເນາະ ເປັນພໍ່ຂອງເມຍນ້ອງຊາຍ ເພິ່ນກໍເສຍຊີວິດແລ້ວ ຕອນສາວຊຸມນີ້ອັນຍັງຢູ່ໂຮງບານກັບຄຸນແມ່ຫັ້ນແຫຼະ. ມາມື້ນີ້ກໍຕັ້ງແຈກຫັ້ນນະ ເຮັດແຈກຕັ້ງມື້ອື່ນ ພີ່ນ້ອງເອີຍ ຕັ້ງມື້ອື່ນ ໃສ່ບາດໃສ່ຫຍັງກໍຈະເປັນມື້ຮື. ມື້ນີ້ເຮົາກໍຈະເຮັດຢູ່ເຮັດກິນໄວ້ ຕຽມໄວ້ ໝູສາມໂຕ ພີ່ນ້ອງເອີຍ ຈະເປັນໝູ ແມ່ນອີ່ສັງອັນນີ້ນະ ຈະເປັນເນື້ອໝູ. ເນື້ອໝູ ໝູສາມໂຕ 300 ກວ່າໂລ ພີ່ນ້ອງເອີຍ ໂຕລະ 100 ກວ່າໂລ. ມີດບໍ່ພໍກັນເດ້ນີ້ເນາະ. ນ້ຳມັນກໍທອດຂຽບຕິເຮີ້ຍ ໂຕໃດມັນເປັນນ້ຳມັນກໍເອົາອອກມາຂຽບ ນ້ຳມັນກໍທອດຂຽບ. ມາຄົບເບິດສາມແລ້ວບໍ່ນີ້ນະ ເບິດສາມໂຕບໍ່? ເຈົ້າກໍຈະກິນຫຼາຍ ຢ້ານມັນອຸດຕັນເສັ້ນເລືອດກໍໄດ້. ນາງ ໂຕຊິໃສ່ອັນນີ້ບໍ່? ເກັບເປັນຕອນເປັນຊິ້ນໄວ້ນຳ. ເຮີ້ຍ ໂຕຄືບໍ່ຖືມີດຖືພ້າ? ມັນມີຄູ່ກັນ ຕາຍແລ້ວ ມີດໄມ່ຄູ່ກັນວ່າຊັ້ນ. ເຮີ້ຍ ຜົວໂຕວ່າ ໄປສັ່ງເອົາມາເບິ່ງດູ ເພິ່ນວ່າ ໄປສັ່ງເອົາມາ. ພໍ່ບາງຄືບໍ່ຖືມີດມານຳ? ບໍ່ໄຫວວ່າມີດໄມ່ຄູ່ກັນວ່າຊັ້ນ. ມີດມັນບໍ່ພໍກັນ ມີດບໍ່ພໍກັນ ໃສ່ປ່ຽນກັນເຂົ້າປ່ຽນກັນອອກ. ເອົາ ຜູ້ໃດເມື່ອຍແລ້ວກໍອອກເດີ. ນາງບໍ່ໄປນຳກ້ອນ ໃສ່ໄຜບາດນີ້? ໄປ ດຽວເອົານ້ຳກ້ອນມາໃສ່ກ່ອນ ສອບໜຶ່ງ. ກະຖັງນະເຮີ້ຍ ຫຼືມັນຍັງມີກະສອບບໍ່? ມັນຢູ່ໃນກະສອບ ໄປແກະເອົາເອງ ນ້ຳກ້ອນນະກໍໄດ້. ຮະ ຢູ່ໃສ? ຢູ່ປ້ຳ. ແລ້ວໃຫ້ຄູໄປເອົາອີກຫ້າສອບ ເທື່ອລະຫ້າ ເທື່ອລະຫ້າ ຄົງບໍ່ສັ່ງ. ເອົ້າ ແລ້ວ ກຳລັງເອົາເນື້ອໝູມາຊຳແຫຼະ ເຮັດເປັນຊິ້ນສ່ວນ ເຮັດເປັນ ເຮົາກິນໜ້ອຍໜຶ່ງ ໄວ້ລາບໄວ້ປີ້ງ ເຮົາຊິໄວ້ຮັບແຂກມື້ອື່ນ ເປັນງານແຈກເຂົ້ານຳພໍ່ໃຫຍ່ວອນ ພີ່ນ້ອງ ມື້ອື່ນ ມື້ອື່ນ ມື້ສອງມື້ ສາມມື້ນີ້. ເອົານ້ຳກ້ອນມາຫ້ອງໄວ້ ເອີ ເອງບອກຜົວໂຕເອົານ້ຳກ້ອນມາກ່ອນ ໄປແລ້ວບໍ່? ໄປແລ້ວ ເອົາໄວ້ຊັ້ນກ່ອນ ເຮົາຊິເຮັດແບບໃດບໍ່? ປີ້ງເອົາບໍ່? ປີ້ງ ມີແຕ່ຊອຍເປັນຕອນປີ້ງ ເຮັດເປັນໄວ້ເລີຍເນາະ ເຮັດເປັນຕອນປີ້ງ ເຮັດໄວ້ເປັນປີ້ງໄວ້ເລີຍຫັ້ນແຫຼະ. ບໍ່ແມ່ນຊອຍລາບເດ້ ບໍ່ແມ່ນຊອຍລາບ ແລ້ວໄວ້ຢູ່ດອກ ເອີ ໃຜກໍໄປຊອຍລາບຢູ່ ເອີ ຕອນປີ້ງ ໂອ້ຍ ໃຫຍ່ໄດ້ກໍປີ້ງບໍ່ຢາກສຸກເດ້. ເອົາພໍດີພໍງາມ. ເອີ ຜູ້ປີ້ງກໍຮູ້ວ່າມັນຊິນານສຸກກັບປານອອກນີ້ ກໍລົດຜ່ອນລົງອີກ. ເອົາເຮັດເປັນຕອນໄວ້ລົງ. ເອົາແລ້ວໃສ່ ໃສ່ໄວ້. ຢ່ານີ້ນັ້ນ ຮອດບໍ່ສຸກ ຕົ້ມຍັງຍາກ ຮອດບໍ່ສຸກ. ໃກ້ຊິແລ້ວເລີຍເດ້ ມັນຊິໄວແດ່ເດ້ ຄົງເຮັດເປັນຕອນເປັນຕອນ. ເຮົາບໍ່ໄດ້ເຮັດຊອຍນ້ອຍ ເຮົາເຮັດເປັນຕອນ ເຮັດເປັນຕອນແລ້ວກໍເຂົ້າຖັງນອກ ຮຽບຮ້ອຍ ພີ່ນ້ອງເອີຍ. ມາເບິ່ງຖັງນອກເຮົາ ໃສ່ເຕັມແລ້ວ ປາດໄດ້ບັກຫຼາຍໜຶ່ງ. ຜ່າອອກໂລດນະ ແລ້ວກໍໃສ່ຖົງໄວ້ຕ່າງຫາກ ຜ່າອອກເປັນຊິ້ນໂລດ ແລ້ວໄປໄວ້ຕ່າງຫາກບໍ່ ຫຼືຊິວ່າແມ່ໄປໄວ້ທາງນີ້ກໍໄດ້. ຫົວມັນນະ ເຕັມຖັງນອກເລີຍພີ່ນ້ອງເອີຍ ສາມໂຕ. ຄົນຫຼາຍອີ່ຫຼີ. ຫຍັງ? ຊີ້ນນະ ກະດູກນະ. ອັນນີ້ມັນຈະ ບາງຄົນກໍຢາກກິນເຂົ້າຕົ້ມ ຈັກເຂົາເຈົ້າວ່າຢາກກິນເຂົ້າຕົ້ມ ເຂົາເຈົ້າເຫັນໝູ ເຂົາເຈົ້າຢາກເຂົ້າຕົ້ມເຂົ້າປຽກໂລດ. ຈັກຜູ້ໃດຊິເປັນຄົນຕົ້ມ. ຫອມຫຍັງ? ຫອມໃບເຕີຍ. ເອີ ຕົ້ມໂລດແຫຼະ ຢາກກໍຕົ້ມໂລດແຫຼະ. ຕົ້ມເຂົ້າເຈົ້າ. ປ້າດ ຈັກໝາກແຕງ ຈັກໝາກເຕົ້າ. ໝາກແຕງນີ້ເຮົາຊິເອົາມາເຮັດແນວໃດບາດນີ້? ເຮັດໃສ່ຜັກກິນກັບລາບ. ເອີ ຖົງແນວໃດ? ຖົງລະ 100 ເຂົາເຈົ້າຂາຍນະບໍ? ຖົງລະ 100 ບາດ 100 ບາດ ຄືວ່າເຂົາເຈົ້າໄປຈ້າວໃຫ້ແມ່ຢູ່ເຮືອນ. ເວີຍ ບໍ່ຕ້ອງລ້າງອີກ ເຊັດເອົາ. ຄົນຫຼາຍອີ່ຫຼີເດ້ພີ່ນ້ອງເອີຍ ເຮັດກິນກໍໄດ້ ພີ່ນ້ອງຫຼາຍ. ບ້ານດອນກັບບ້ານຄຳສະຈານ. ເຂົ້າ ຂົມ. ແມ່ຄ້າຕຳບັກຫຸ່ງຄົກທີສອງ ລືມໃສ່ແລ້ວບໍ່ ຜົງນົວນະຕິ ຜົງຊູນົວ. ວ່າຊິເຮັດຫຼາຍໆ ນ້ຳປາຜູ້ບໍ່ທັນແລ້ວ ຍັງຢູ່ສູງຢູ່ເດ້. ຊິຍ່າງກະຊິຍ່າງໄປທາງນັ້ນແຫຼະ ທາງສອງສະພາ ຄັນບໍ່ພໍກະຍ່າງເອົາ. ແນວນີ້ນະເຮົາແລ້ວແລ້ວ ແນວນີ້ເຈົ້າໄປນຳ. ອີພໍ່ເດ້ ເຮົາທັນກິນ. ນີ້ນະ ນີ້ເປັນຫ້ອງພວກຜູ້ຍິງເຮົາ ພວກຜູ້ຍິງນັ້ນ. ຈະໄປເສີບຜູ້ເຖົ້າ ກິນຂີ້ມືສາວສຸພັນນີ ຜູ້ໜຸ່ມຫ້າມກິນ ເສີບຜູ້ເຖົ້າ. ຊິຍ່າງໜັງບໍ? ເປັນຕາແຊບເດ້. ເຮົາຊິຕຳຊີຫຼາຍໆແດ່. ອ້ຍ ຫອມເດ້ ປາແດກກັນ. ໃສ ພວກຜູ້ເຖົ້າຫັ້ນເດ້ ຍໍໃຫ້ແດ່ເດີ. ຜູ້ເຖົ້າຜູ້ຍິງກັບຜູ້ຊາຍນັ້ນແຫຼະ ຄືວ່າແມ່ຄົວເຮົານະ ເຮົາກິນແລ້ວແຫຼະ. ໂອ້ຍ ພີ່ນ້ອງເອີຍ ເປັນຕາໜ່າຍ ເປັນຕາແຊບ. ໂອເຄ ພ້ອມເສີບເດີພີ່ນ້ອງເດີ. ກະທຶກກັນຢູ່ພີ່ນ້ອງເອີຍ ຕອນນີ້ເຕັມຄົນເຕັມເຮືອນ ມື້ນີ້ເຮັດຢູ່ເຮັດກິນ ມີເຈົ້າພາບ ນ້າໄຜ່ກຸ້ງ ນ້ອງໄຜ່ເອີຍ ໄຜ່ ຂີ້ໂພຊິອອກແລ້ວດຽວນີ້ ເຂົາເຈົ້າຊິຕື່ນສີເສື້ອແລ້ວພີ່ນ້ອງເອີຍ ເຫຼືອງເອີຍ. ຄັນເຮົາແກ້ອອກ ຊັ້ນຊິເດັ່ນກວ່າບ້ານກວ່າເມືອງເບິດ. ສີເສື້ອເຮົາງາມຂະໜາດ. ຍັງບໍ່ທັນໄດ້ແລ້ວຢູ່ດຽວນີ້ນະ ຜູ້ພັກກະດູກກໍຍັງພັກຢູ່. ຕົ້ມໝາກກໍລະນີກໍມີ. ຄລິບນະບໍ່ອອກພີ່ນ້ອງຈ້າ ເຊົ້ານີ້ໂຫຼດຄລິບຕັ້ງແຕ່ ຖ່າຍຄລິບແຕ່ເຊົ້າ ໂຫຼດຄລິບຕັ້ງແຕ່ 11 ໂມງ ຈົນເທົ່າດຽວນີ້ຍັງບໍ່ທັນອອກຢູ່ດຽວນີ້ນະ. ຍັງບໍ່ທັນໄດ້ລົງຄລິບລົງຄັບໃຫ້ພີ່ນ້ອງເບິ່ງເລີຍ. ຊິຊ້າແດ່ເດີພີ່ນ້ອງ ຊ່ວງນີ້ສາວສົມຍາກ ປະແມ່ເຮັດຢູ່ເຮັດກິນ ໜຶ້ງເຂົ້າອາບນ້ຳ ໃຫ້ອີ່ແມ່ເຮັດພາເຂົ້າໄວ້ແລ້ວ ແລ້ວກໍແລ່ນມາຊ່ອຍເຮືອນງານອີກ ມື້ອື່ນອີກເບິດມື້ ກໍຊິຖ່າຍຄລິບໄວ້ຫັ້ນແຫຼະ ແຕ່ວ່າມັນບໍ່ມີເວລາລົງ ສັນຍານບໍ່ມີຢູ່ໃນນີ້ລະພີ່ນ້ອງເອີຍ. ຢູ່ໝ່ອງນີ້ບໍ່ມີສັນຍານ ຂໍອະໄພນຳພີ່ນຳນ້ອງຫຼາຍໆເດີ.